ສຸກສະບາຍດີພໍ່ແມ່ພີ່ນ້ອງປ້ອງປາຍເນາະ. ອັນນີ້ຄືວິທີການເອົາແມງຂະໜູນພີ່ນ້ອງເອີຍ. ນີ້ ເອົາແບບງ່າຍໆ ພີ່ນ້ອງເອີຍ. ນີ້ແມງຂະໜູນນີ້ ເຫັນບໍ່ນີ້? ໂອ້ ໄດ້ບັກຫຼາຍເລີຍນະ. ພາລູກສາວກັບແມ່ບ້ານຄອບຄົວພີ່ນ້ອງເອີຍ ສາມຄົນ. ໂອ້ຍ ວິທີເອົາເດີພີ່ນ້ອງເດີ ກາງຜ້າພີ່ນ້ອງ. ນີ້ ກາງຜ້າແລ້ວມັນຊິເກັບງ່າຍພີ່ນ້ອງເອີຍ. ນີ້ ນີ້ ປາດ ເຫັດອີ່ຫຼາຍ ເຫັດຫຼາຍເປັນຫຼາຍພີ່ນ້ອງເອີຍ. ເກີຍ ບ້ານພີ່ນ້ອງມີຫຼາຍປານນີ້ຢູ່ບໍ່ນໍ? ໂອ້ໂຫ ເບິ່ງແດ່ ວິທີລູກສາວຂ້ອຍເກັບເອົາເດີພີ່ນ້ອງເດີ. ເອີຍ ເອົາແບບງ່າຍໆເດີພີ່ນ້ອງເດີ ບໍ່ຕ້ອງໃຫ້ມັນລົງດິນພີ່ນ້ອງ ມັນເກັບງ່າຍກວ່າກັນຫຼາຍ. ນີ້ ແປັບດຽວນີ້ນະ. ໂອ້ ປີນີ້ກໍຫຼາຍເດີ ປີນີ້ກໍເດີ. ປີກາຍນີ້ ໂອ້ຍ ແຮງຫຼາຍ ປີນີ້ຫາກະລອດທຳອິດນີ້ພີ່ນ້ອງເອີຍ. ໂອ້ຍ ເອົາ ມັນລົງມັນຂາດເລີຍລູກ ຢ່າຍໍມັນ. ໄປຈັ່ງໃດແລ້ວບັດນີ້? ຮະ ແນ່ນີ້ຮະ ຫຼາຍເປັນຫຼາຍພີ່ນ້ອງເອີຍ. ຕຽມໂລດມື້ອື່ນນະເນາະ ໃຜຊິມາແວ່ລະກຳຄໍມານຳແດ່ ກັບແກ້ມມີພີ່ນ້ອງເອີຍ. ນີ້ ດູນະ ໂອ້ຍ ລູກສາວຂ້ອຍແຮງຫ້າວ ບໍ່ໄດ້ ປີນີ້ເທື່ອທຳອິດ ປີນີ້ ນີ້ເພິ່ນໄດ້ເກັບນີ້. ໂອ້ຍ ຫຼາຍ ໂອ້ ຄັກຫຼາຍພຸ້ນ. ໂອ້ຍ ໂອ້ ວິທີເອົາພີ່ນ້ອງເດີ ຕ້ອງເອົາຜ້າປູຈັ່ງຊີ້ ນີ້ ຜ້າປູຈັ່ງຊີ້ແຫຼະ ມັນຊິເອົາງ່າຍໆ. ນ້ຳໜ້ອຍມັນອັນດິນຂຶ້ນນຳນະ. ປີທີ່ແລ້ວນີ້ຈັກໂລເທົ່າໃດວະ ປີທີ່ແລ້ວນີ້ ປີນີ້ຍັງບໍ່ຮູ້ພີ່ນ້ອງເອີຍ. ໂລຫຼາຍສິບພັນກີບຢູ່ໃດ໋ ປີແລ້ວກີ້ນີ້ ໂລ 50-60 ພຸ້ນໃດ໋ ແຕ່ປີນີ້ຍັງບໍ່ຮູ້ ເພາະວ່າຂ້າພະເຈົ້າກໍຄິດວ່າມັນບໍ່ທັນໄດ້ອອກພີ່ນ້ອງເອີຍ. ກໍລົງມາເບິ່ງເລີຍ ໂອ້ຍ ຫຼາຍ. ເກັບອີ່ຫຼ້າ ເກັບພຸ້ນນະ. ແນ່ໆ ບໍ່ ແມ່ເຈົ້າຮຸບເອົາ ຮຸບເອົາໂລດນະ. ຄັນເຮົາບໍ່ເອົາຜ້າມາປູມາຮອງແຫຼະ ມັນລົງຂີ້ດິນແລ້ວມັນເກັບໄດ້ເທື່ອລະໂຕພີ່ນ້ອງເອີຍ. ຄັນເອົາຜ້າຮອງແບບນີ້ແຫຼະ ເຮົາມີຄວາມສາມາດກວາດໆ ແລ້ວຮຸບເອົາເລີຍ. ນີ້ ໂອ້ຍ ຄັກໆໆໆ ເນາະພີ່ນ້ອງເນາະ. ໂອ້ໂຫ ໂອ້ ສັ່ນໆ ອີກຄູນສັ່ນພຸ້ນນະ ມັນສັ່ນລົງມາແລ້ວ ໂອ້ໂຫ ເນາະ ພີ່ນ້ອງຈັດ ມື້ອື່ນອີກ ມື້ນີ້ກໍຂົ້ວກິນແລ້ວພີ່ນ້ອງເອີຍເນາະ. ຫໍ່ພີ່ນ້ອງ ຫໍ່ຈ້ຳແຈ່ວແບບຈັກຈັ່ນນີ້ ພີ່ນ້ອງເຄີຍກິນບໍ່ເດີ? ດຽວຂ້າພະເຈົ້າຊິກິນໃຫ້ເບິ່ງເດີ ມື້ອື່ນເດີ. ຫໍ່ສົດເລີຍໃດ໋ເນາະ ເຮັດແຈ່ວສົ້ມ ແລ້ວກະເອົາຜັກກະໂດນມາເນາະ ຜັກຕິ້ວມາພີ່ນ້ອງ ຫໍ່. ໂອ້ຍ ຄັກເດີ ໃຜບໍ່ທັນໄດ້ເຄີຍກິນລອງເບິ່ງໂລດ ບໍ່ເຊື່ອຂ້າພະເຈົ້າ. ຫຼາຍເປັນຫຼາຍ ຫຼາຍເປັນຫຼາຍພີ່ນ້ອງເອີຍເນາະ. ຢູ່ເມືອງນອກເມືອງນາຄືຊິຫາກິນບໍ່ມີແລ້ວເນາະພີ່ນ້ອງເນາະ ແບບນີ້ເນາະ. ເພິ່ນຜູ້ຢູ່ທາງອັນສະຫະລັດຫັ້ນນາ ອັນຜູ້ຕິດຕາມຂ້າພະເຈົ້າກໍຫຼາຍຄົນຢູ່ດອກ. ເພິ່ນຢູ່ທາງເມືອງນອກກໍໄດ້ ເພິ່ນຄືຊິຫາກິນບໍ່ມີດອກແບບນີ້ ຫຼືວ່າຈັ່ງໃດເດ້ເນາະພີ່ນ້ອງເນາະ. ເມ້ນໆມາໃຫ້ເບິ່ງເດີພີ່ນ້ອງເດີ ຄັນວ່າຢູ່ບ້ານເຈົ້າກໍມີນະ. ບ້ານຂ້ອຍຫຼາຍ ບ້ານຂ້ອຍ. ໂອ້ ໂອ້ ເອົາມາແລ້ວແມ່ ລູກໄຟໂຄມນະ ຈ່ອຍແລ້ວກໍມາ ໄຟໂຄມກໍມາແຍງຜາດນີ້ ມັນອອກໄປນຳເຈົ້າບໍ່ໄດ້ນາງເອີຍ. ບໍ່ຮອດ 30 ນາທີຊ້ຳພີ່ນ້ອງເອີຍ. ໂອ້ໂຫ ໄດ້ບັກຫຼາຍພີ່ນ້ອງເອີຍ. ໂອ້ ເອີຍ ອັນໂຕນີ້ບັກໃຫຍ່ໂຕນີ້ຮະ ຂະໜູນໃຫຍ່ໂຕນີ້. ເກັບ ເກັບ ອີ່ຫຼ້າເກັບ ໄດ້ເມືອຂົ້ວລະເຮົາຮະ. ຂາຍເດີນີ້ຮະ. ໂອ້ ວິທີເອົາງ່າຍໆ ພີ່ນ້ອງເອີຍ ຈື່ໄວ້ໂລດ ບໍ່ສະຫງວນລິຂະສິດເດີພີ່ນ້ອງເດີ. ຜູ້ໃດຊິໄປຫາກໍໄດ້ ຜ້າຢາງຢ່າລືມແທ້ໆ. ນີ້ ບາດນີ້ດຽວຊິມາຕິດຕາມຕອນຂົ້ວສຸກເດີພີ່ນ້ອງເດີ. ຕອນຂົ້ວສຸກ ລະຊິຕັດຕໍ່ ຊິເອົາລົງຊ່ອງຢູທູບພ້ອມພີ່ນ້ອງເອີຍ.